ບຸນກະຖິນແມ່ນຫຍັງ? ກະຖິນນັ້ນແປວ່າຫຍັງ? ບຸນກະຖິນແມ່ນຫຍັງ? ກະຖິນແປວ່າຫຍັງ? ໄປທອດກະຖິນປີນີ້ ອາດຕະມາຍັງຄິດຢາກຫົວຢູ່ ຢາກຫົວຮອດດຽວນີ້ ຄັນວ່າກະຖິນບາດໃດຍັງອົມຍິ້ມຢູ່. ປີນີ້ໄປທອດກະຖິນຢູ່ບ້ານໜຶ່ງ ຢູ່ວັດໜຶ່ງ ສາລະວັດນັ້ນໄດ້ເຕືອນຄະນະສັດທາຕອນຕັກບາດຢູ່ເຮືອນວ່າ ຢ່າລືມຍອດກະຖິນເດີ ຕຽມໃຫ້ພ້ອມ ໝາຍເຖິງວ່າຕຽມເງິນໃຫ້ພ້ອມທີ່ຈະໄປປະກາດ ບໍ່ໃຫ້ມັນຫຍຸ້ງຍາກ. ຫຼາຍເທື່ອບາດນັ້ນຊິຖວາຍ ເອົາເງິນຊິສ້າງວັດ ເອົາໄວ້ເຮືອນພຸ້ນແລ້ວ ວ່າຊິເອົາເຂົ້າທະນາຄານໃຫ້ໂລດ ຈັ່ງຊີ້ນະ. ປະເພນີເຮົາຕ້ອງໃສ່ຂັນຍົກເຄນໃຫ້ມັນເປັນພິທີ. ສາລະວັດກໍເຕືອນວ່າໃຫ້ຕຽມຍອດກະຖິນໃຫ້ພ້ອມເດີ. ລູກຫຼານສັດທາກໍໂດຍ ໂດຍ ບາດມາທອດກະຖິນແລ້ວ ສາລະວັດຖາມວ່າ ໃສຍອດກະຖິນ? ເອົາມາຍື່ນໃຫ້ກຳໜຶ່ງ ຍອດກະຖິນໄປກັບປົນ. ບໍ່ ຍອດກະຖິນ ອັນນີ້ເດ້ ແຕ່ເຈົ້າບອກມື້ເຊົ້າ ບໍ່ນາ. ສາລະວັດວ່າຫຍັງ? ເງິນເຈົ້າຊິທານວ່າ ເອີຍ ເຈົ້າກໍບໍ່ເວົ້າ ວ່າຊັ້ນ ວ່າຍອດກະຖິນ ຂ້ອຍລະຟ້າວໄປເກັບມາໄດ້ກຳໜຶ່ງ ຍ້ອມໃສ່ຜ້າໄຕມາ. ປີນີ້ນີ້ໄດ໋ ບໍ່ແມ່ນປີ ອາດຕະມາໄດ້ຍິນວ່າບຸນກະຖິນ ຄຳວ່າກະຖິນ ອາດຕະມາອົມຍິ້ມຢູ່ປີນີ້ ຢູ່ຫຼາຍປີ ເຫັນຫຼາຍອັນ ໄດ້ບົດຮຽນຫຼາຍຢ່າງ. ຄົນຍຸກນີ້ນີ້ຕ້ອງໄດ້ເວົ້າແຈ້ງນະ ໄດ້ເວົ້າແຈ້ງ ໄດ້ເວົ້າແຈ້ງ ທຸກຄຳເວົ້າຕ້ອງມີຄຳຕອບພ້ອມ ຕ້ອງມີຄຳຕອບພ້ອມ. ເປັນຫຍັງວ່າຊັ້ນ? ຄົນດຽວນີ້ເປັນຄົນສະຫຼາດ ເປັນຄົນເກັ່ງ ເຮັດເພື່ອຫຍັງ ເປັນຫຍັງຈັ່ງເຮັດ ອັນນີ້ແມ່ນຫຍັງ ອັນນັ້ນແມ່ນຫຍັງ ເຂົາເຈົ້າຖາມ. ໂດຍສະເພາະລູກຫຼານທີ່ເກີດໃໝ່ໃຫຍ່ລົງ ເຂົາເຈົ້າແຮ່ງຖາມເນາະ. ຊຸດນີ້ຄັນແມ່ອອກເກັບຍອດກະຖິນມາເກັບເອົາຫຼາຍ ຊິໃຫ້ແມ່ອອກຄຳວັນເຮັດປົ່ນປາທູໄວ້ຖ້າ ຕອນເພນ ຕອນເພນເຂົ້າກັນອຳລຳ. ຄຳວ່າກະຖິນຕາມຮາກສັບແທ້ໆ ແມ່ນໄມ້ສະດຶງ ແປຈາກສະດຶງແປວ່າໄມ້ຂຶງຜ້າ ໄມ້ຂຶງຜ້າ. ຄູບາອາຈານເພິ່ນຊິຫຍິບຜ້າຈີວອນທີ່ພໍ່ແມ່ເອົາມາທານໃນກະຖິນ ຖືວ່າເປັນວຽກໃຫຍ່ຂອງພະສົງ. ກ່ອນທີ່ຈະຫຍິບນັ້ນ ເພິ່ນໄດ້ເອົາໄມ້ນັ້ນມາຕີເປັນຂອບເປັນຂັນ ສຳລັບເຄັ່ງຕຶງຜ້າໃຫ້ຕຶງຕາມຮູບແບບ. ຜ້າຄູບາອາຈານນຸ່ງນີ້ຈະຍາກກວ່າຕັດເສື້ອເດ້ ຕັດເສື້ອ ເພາະວ່າມີຂອບມີຂັນ ຕານ້ອຍຕາໃຫຍ່ ມີຈັກຕາ 10 ຕາ 15 ຕາ ແຕ່ລະລັອກມັນຈະບໍ່ທໍ່ກັນ. ການຫຍິບຜ້ານີ້ຍາກ. ຄົນບູຮານ 2500 ກວ່າປີ ເພິ່ນໂດຍໃຊ້ໄມ້ຂຶງ ໃຊ້ໄມ້ຂຶງແລ້ວກໍເນົາກ່ອນ. ຄຳວ່າເນົານີ້ແມ່ອອກຊິຮູ້ເນາະ ເນົາຜ້າ. ແຕ່ຖ້າຖາມຄູບານີ້ບໍ່ຮູ້ເດ້ ແມ່ອອກເປີະເດ້ ຍາຄູເນົາຜ້າແມ່ນຫຍັງ ບໍ່ໄດ້ຮູ້. ຫຍິບຜ່ານໄປກ່ອນ ເພິ່ນວ່າ ຫຍິບຍຶດຜ່ານໄປກ່ອນ ແລ້ວຈຶ່ງມາຫຍິບລະອຽດອີກບາດໜຶ່ງ ຫຍິບລະອຽດອີກບາດໜຶ່ງ. ຄຳວ່າກະຖິນໝາຍເຖິງການຂຶງຜ້າ ຂຶງຜ້າ ວິທີການຫຍິບຜ້າ ອັນນັ້ນຕາມຮາກສັບ. ແຕ່ດຽວນີ້ໃຫ້ເຮົາຈະໄປຕີຄວາມໝາຍແບບນັ້ນກໍຖືກຢູ່ ແຕ່ຍັງບໍ່ແນ່. ຄຳວ່າບຸນກະຖິນ ເຮົາຕອບງ່າຍໆວ່າແມ່ນບຸນທານຜ້າ ບຸນທານຜ້າ. ເຮົາຈະເຮັດບຸນກະຖິນນີ້ ມີເງິນ ແລະ ມີເຄື່ອງອື່ນຫຼາຍປານໃດກໍຕາມ ຖ້າບໍ່ມີຜ້າ ເຮັດບຸນກະຖິນບໍ່ໄດ້. ຖ້າມີຜ້າຜືນດຽວ ວັດຖຸຢ່າງອື່ນບໍ່ມີເລີຍ ຖາມວ່າເຮັດກະຖິນໄດ້ບໍ່? ຕອບວ່າໄດ້ ຕອບວ່າໄດ້. ເພາະສະນັ້ນ ເຮົາເຂົ້າໃຈງ່າຍໆວ່າ ບຸນກະຖິນແປວ່າບຸນທານຜ້າ. ຄຳວ່າທອດກະຖິນ ຄຳວ່າທອດໃນທີ່ນີ້ບໍ່ແມ່ນໝາຍເຖິງຈືນຫັ້ນເດ້ ລູກຫຼານເຂົ້າຈືນ ບໍ່ແມ່ນ. ທອດໃນທີ່ນີ້ໝາຍເຖິງປະລົງ ວາງລົງ ວາງລົງ. ຄືມື້ອື່ນເຮົາຊິເຫັນພິທີທອດກະຖິນ ຫຼັງຈາກກ່າວຄຳຖວາຍແກ່ສົງແລ້ວວາງລົງ ບໍ່ເຄນຈຳເພາະອົງໃດ ວາງລົງໃຫ້ແກ່ສົງແລ້ວກໍປະ. ອັນນັ້ນເອີ້ນວ່າທອດ. ດັ່ງພາສາວ່າ ວ່າມັນທອດ ມັນຖິ້ມ ມັນທອດ ມັນໄຫຼ ມັນປ່ອຍ ມັນປະຫັ້ນນະ ໃນຄຳສັບອັນນັ້ນ ຄຳວ່າທອດກະຖິນເນາະ. ເອົາ ຄຳວ່າກະຖິນເຮົາເຂົ້າໃຈແລ້ວ ຄຳວ່າທອດເຮົາກໍເຂົ້າໃຈແລ້ວ. ບັດນີ້ຜ້າທີ່ຈະເຮັດກະຖິນເດ້ ພໍ່ແມ່ ຈະເປັນຜ້າເກົ່າກໍໄດ້ ຜ້າເກົ່າທີ່ຍັງໃຊ້ໄດ້ນະ ເປັນຜ້າໃໝ່ກໍໄດ້ ແລະ ອື່ນໆ ມີຢູ່ຫ້າຢ່າງ. ອາດຕະມາຍົກມາເປັນຜ້າໄໝ ຜ້າຝ້າຍ ຜ້າເກົ່າ ຜ້າເກົ່າທຽມໃໝ່ ຜ້າຕົກຕາມຮ້ານຕະຫຼາດ. ບາງວັດເພິ່ນມີເງື່ອນໄຂ ເພິ່ນກໍເອົາຜ້າເປັນໄມ້ມາທານ ຄູບາອາຈານກໍຫຍິບ ກໍຍ້ອມ ກໍຕັດ ກໍເຮັດກະຖິນດຽວນັ້ນໂລດ. ຜູ້ທີ່ບໍ່ມີເງື່ອນໄຂກໍເອົາຜ້າຕົກຕາມຮ້ານຕະຫຼາດ ຄືຍາດໂຍມເຮັດຢູ່ມື້ນີ້ກໍໄດ້. ແຕ່ວ່າຖ້າທອດກະຖິນແລ້ວ ຄູບາອາຈານນັ້ນຕ້ອງສູດໃຫ້ຜ້າກະຖິນໃຫ້ແລ້ວພາຍໃນມື້ນັ້ນ, ຂ້າມລາຕີບໍ່ໄດ້. ທອດກະຖິນນີ້ເຮັດສັງຄະກຳສອງເທື່ອ. ເທື່ອທີໜຶ່ງເອີ້ນອະປະໂລກະນະກຳ ຄືຖາມຄວາມເຫັນຂອງພະສົງ. ພະສົງມີຄວາມເປັນເອກະພາບ ຖືວ່າຈົບໃນສັງຄະກຳຂັ້ນທີໜຶ່ງ. ຂັ້ນທີສອງໄດ້ໄປສູດຢູ່ໃນສິມ ເອີ້ນວ່າສູດຍັດຕິ ໃຫ້ຜ້າກະຖິນ ໄດ້ເຮັດສັງຄະກຳສອງເທື່ອ. ພະທີ່ຈະຄອງຜ້າກະຖິນນັ້ນ ກະແມ່ນມີຄຸນສົມບັດຂອງເພິ່ນ ຈະໄດ້ກ່າວຕໍ່ໄປອີກ. ແຕ່ວ່າການຄອງກະຖິນນັ້ນ ພະທີ່ຮັບກະຖິນ ການກະຖິນ ຕ້ອງຖືຄອງຜ້າກະຖິນນີ້ ນັບແຕ່ມື້ການກະຖິນໄປຮອດມື້ເພັງເດືອນ 4. ເດືອນ 4 ຂຶ້ນ 15 ຄ່ຳ ຈຶ່ງສິ້ນສຸດເຂດອານິສົງກະຖິນ. ພະທີ່ຮັບຜ້າກະຖິນ ການຜ້າກະຖິນ ຕ້ອງໄດ້ຖືຄອງສູດມົນແຜ່ເມດຕາໃຫ້ແກ່ຍາດໂຍມ ບໍ່ໃຫ້ຄອງກະຖິນຂາດເນາະ ບໍ່ໃຫ້ຄອງກະຖິນຂາດ. ອັນນີ້ເວົ້າເລື່ອງການທອດກະຖິນ. ບັດນີ້ຫັນກັບຄືນມາ ບັດນີ້ຫັນກັບຄືນມາ ໃນເມື່ອວ່າເຮົາຮູ້ວ່າບຸນກະຖິນເປັນບຸນທານຜ້າ ຮູ້ວິທີທອດກະຖິນດັ່ງກ່າວແລ້ວ ວິທີການເຮັດເຮົາຊິເຮັດຈັ່ງໃດ? ວິທີການເຮັດ ເພິ່ນວ່າກະຖິນນີ້ເປັນບຸນອັນຍິ່ງໃຫຍ່ ເປັນບຸນອັນຍິ່ງໃຫຍ່ ເປັນພຸດທະບັນຍັດ. ຍາດໂຍມເຮັດບຸນສົມໂພດພະ ບຸນອື່ນໆນັ້ນເຮັດບຸນຕາມປະເພນີ, ແຕ່ບຸນກະຖິນນີ້ເປັນບຸນຕາມພຸດທະບັນຍັດ ທີ່ພະພຸດທະເຈົ້າບັນຍັດໄວ້ໂດຍກົງເລີຍ ໂດຍກົງ. ເພາະສະນັ້ນການເຮັດບຸນຄັ້ງນີ້ເລີຍເຂັ້ມງວດກວດຂັນພໍສົມຄວນເນາະ ເຂັ້ມງວດກວດຂັນພໍສົມຄວນ. ກ່ອນທີ່ເຮົາຈະເຮັດຜ້າກະຖິນນີ້ ກະຖິນນີ້ມີສອງປະເພດ. ຖ້າເຮົາເຮັດໃຫຍ່ ຄືພໍ່ແມ່ອອກເຮັດໃນຂະນະນີ້ ເອີ້ນວ່າມະຫາກະຖິນ. ຖ້າວ່າໄດ້ຜ້າຕຽມແລ້ວໄປຖວາຍໂລດ ເອີ້ນວ່າຈຸລະກະຖິນ. ມະຫາກໍແປວ່າໃຫຍ່ ຈຸລະກໍແປວ່ານ້ອຍ. ແຕ່ວ່າອານິສົງສອງຢ່າງນັ້ນສະເໝີກັນ ຄືການທານຜ້າກະຖິນຄືກັນ ທານຜ້າກະຖິນຄືກັນ. ກ່ອນທີ່ເຮົາຈະຖວາຍກະຖິນນະ ເຮົາຕ້ອງມີການຈອງ ຈອງເພິ່ນເອີ້ນວ່າປັກ. ສາເຫດທີ່ພາໃຫ້ປັກນັ້ນ ເພາະວ່າຍາດໂຍມຈະຍາດກັນ ລາງເທື່ອວັດໜຶ່ງໆມີສອງສາມສັດທາຢາກທອດ ຈັ່ງຊີ້ນະ ກໍເລີຍວ່າຜູ້ໃດມີຄວາມມີສັດທາກ່ອນ ກໍເລີຍຈອງໄວ້ກ່ອນ. ເພາະວ່າກະຖິນນີ້ເປັນບຸນຈຳກັດ ຈຳກັດຜູ້ໃຫ້ ກໍໝາຍເຖິງວ່າຍາດໂຍມທີ່ຈະມາທອດກະຖິນນັ້ນເປັນຄະນະດຽວ ສັດທາດຽວເທົ່ານັ້ນ. ຈະມີຫຼາຍສັດທາຫຼາຍກອງ ຄືກອງອາຄານນີ້ແມ່ນບໍ່ໄດ້ ປີໜຶ່ງຖວາຍແຕ່ກອງດຽວເທົ່ານັ້ນ. ຍາດໂຍມຈຶ່ງມີການປັກການຈອງເນາະ ການປັກການຈອງ ແລ້ວກໍມີການຕຽມ ໂດຍສະເພາະການຕຽມຜ້າກະຖິນນີ້ ຜ້າກະຖິນນີ້ຝ່າຍພະສົງຕ້ອງຄຳນຶງເນາະ ອັນນີ້ໃຫ້ຄວາມຮູ້ທາງຄູບາອາຈານນຳ ໃຫ້ຄວາມຮູ້ທາງຍາດໂຍມນຳ. ຜ້າກະຖິນນີ້ພະສົງທຳນິມິດໃຫ້ຍາດໂຍມໄດ້ຮູ້ວ່າຕ້ອງການຜ້າກະຖິນບໍ່ໄດ້. ຕົວຢ່າງວ່າວັດໃດວັດໜຶ່ງບໍ່ປາກບໍ່ເວົ້າ ແຕ່ສະແດງນິມິດສັນຍະລັກອັນໃດອັນໜຶ່ງໃຫ້ຮູ້ວ່າ ພະວັດນີ້ຕ້ອງການຜ້າກະຖິນ ບໍ່ໄດ້ ບໍ່ໄດ້. ອັນທີສອງ ສະແດງອາກັບກິລິຍາ ບາດນີ້ສະແດງກິລິຍາດ້ວຍທ່າທາງຕ່າງໆ ແຕ່ບໍ່ເວົ້າ ໃຫ້ຍາດໂຍມເຂົ້າໃຈ ໂອ້ ເພິ່ນຕ້ອງການຜ້າກະຖິນ ພະສົງເຮັດບໍ່ໄດ້. ປະການຕໍ່ໄປ ອອກປາກຂໍ ພໍ່ແມ່ເອີຍ ອາດຕະມາ ວັດບໍ່ມີກະຖິນ ອາດຕະມາຂໍແດ່ ໄປທອດວັດອາດຕະມາແດ່ ບໍ່ໄດ້ ບໍ່ໄດ້ ບໍ່ເອື້ອເຟື້ອທາງດ້ານພະວິໄນ ບໍ່ເອື້ອເຟື້ອທາງດ້ານພະວິໄນ. ແຕ່ວ່າກະຖິນຂໍເຮົາກໍມີ ກໍເຫັນຢູ່ ແຕ່ວ່າການຂໍນັ້ນ ຖ້າຫາກວັດໃດມີການພັດທະນາ ຕ້ອງການຢາກໄດ້ບໍລິວານກະຖິນມາສ້າງວັດ ແມ່ນເຖົ້າແກ່ແນວໂຮມເປັນຜູ້ໄປສະເໜີຂໍ ໂດຍບໍ່ຕ້ອງໃຫ້ພະຢູ່ວັດນັ້ນໆຮູ້ ສະເໜີຂໍສັດທາ ໂອ້ ໄປທອດກະຖິນບ້ານຂ້ານ້ອຍເດ້ ຍາດໂຍມມີສັດທາໄປຖວາຍ ແຕ່ວ່າບໍ່ໃຫ້ຫຍຸ້ງວ່າພະແຕ່ງໃຫ້ໄປຂໍ ຂໍກໍບໍ່ໄດ້ເນາະ. ເອົາເນາະ ຍາດໂຍມເນາະ ສະແດງນິມິດກໍບໍ່ໄດ້ ສະແດງອາກັບກິລິຍາກໍບໍ່ໄດ້ ອອກປາກຂໍກໍບໍ່ໄດ້. ໃນເມື່ອວ່າຍາດໂຍມມາຈອງກະຖິນແລ້ວ ຍາດໂຍມມາຈອງກະຖິນແລ້ວ ເກີດພະສົງນີ້ໄປຫຍຸ້ງນຳອີກ ໄປຫຍຸ້ງນຳ ອັນນີ້ເຮັດຈັ່ງຊີ້ແມ້ ຜ້າອັນນີ້ບໍ່ດີ ຜ້າອັນນັ້ນດີ ຂອງທານອັນນັ້ນດີ ຂອງທານນີ້ລະອຽດ ພະໄປຫຍຸ້ງນຳ ບໍ່ໄດ້ ບໍ່ເອື້ອເຟື້ອທາງພະວິໄນ. ເພາະສະນັ້ນບຸນກະຖິນນີ້ ເປັນມົນທີ່ບໍລິສຸດ, ພະສົງນີ້ຕ້ອງທ່ຽງທຳແທ້ໆ. ເລື່ອງການຕຽມຜ້າ ຫຼື ໄທຍະທານນັ້ນ ສຸດແຕ່ກຳລັງສັດທາ, ຕິບໍ່ໄດ້, ຕິຮ້າຍ ຕິເຮີບໍ່ໄດ້, ຍ້ອງງາມບໍ່ໄດ້, ຍ້ອງຜ້າ. ເພາະສະນັ້ນ ພະຜູ້ທີ່ຈຳພັນສານັ້ນ ໄດ້ສະຫງົບນິ່ງ, ໄດ້ສະຫງົບນິ່ງ. ຍາດໂຍມນ້ອມເຂົ້າມາຖວາຍ ເຮົາກໍຍັງອະນຸໂມທະນາສາທຸຮັບເອົາ ໃຫ້ເປັນຫົນທາງອັນບໍລິສຸດ. ອັນນີ້ຝ່າຍພະສົງ. ບັດນີ້ຝ່າຍຍາດໂຍມ, ຝ່າຍຍາດໂຍມ ຜ້າທີ່ເຮົາຈະມາເຮັດຜ້າກະຖິນນະ ພໍ່ແມ່ ຢືມບໍ່ໄດ້, ຢືມມາກໍບໍ່ໄດ້. ໄປເວົ້າຫວ່ານລ້ອມໃຫ້ມາທານກໍບໍ່ໄດ້, ໄປລັກມາກໍບໍ່ໄດ້, ກໍບໍ່ມີດອກ. ຖ້າເວົ້າຕາມພະວິໄນເພິ່ນ ພະສົງນີ້ເປັນ ຍາດໂຍມໄປລັກຜ້າມາທານ ຊີ້ກໍບໍ່ໄດ້ເນາະ, ບໍ່ໄດ້. ອັນນີ້ຍາດໂຍມຮູ້ວ່າແນ່ນອນເຮັດໄດ້ຢູ່ແລ້ວ, ບໍ່ມີໃຜໄປລັກຂອງໃຜມາທານ, ແຕ່ວ່າເພິ່ນກ່າວຫ້າມໄວ້ຈັ່ງຊັ້ນ. ຕ້ອງເປັນຜ້າທີ່ເກີດຈາກສັດທາອັນບໍລິສຸດ ເອົາມາທອດຖວາຍໃຫ້ເປັນຜ້າກະຖິນເນາະ. ອັນນີ້ເວົ້າເລື່ອງການຕຽມ. ບັດນີ້ການເຮັດບຸນກະຖິນນີ້ ຍາດໂຍມນີ້ໄດ້ຕັ້ງໃຈໃດ໋, ຕັ້ງໃຈບ່ອນໃດ? ການເຮັດບຸນກະຖິນເປັນບຸນທີ່ໄດ້ອານິສົງຫຼາຍ, ບາລະມີຫຼາຍ. ແລ້ວກະຍາດໂຍມຕ້ອງຕັ້ງໃຈດີໆ ນັບຕັ້ງແຕ່ມື້ເລີ່ມທີ່ຈະເຮັດກະຖິນ, ເລີ່ມເຮັດກະຖິນ. ຄັນເຮົາຕັ້ງໃຈບໍ່ດີຫັ້ນ ມັນຄ່ອຍ ມັນງຽບ. ດັ່ງທີ່ຄູບາອາຈານເຄີຍເທດວ່າເລື່ອງເສດຖີເຮັດບຸນກະຖິນ ປີໜຶ່ງເຖິງສີ່ເທື່ອ. ອັນສີ່ເທື່ອນະ ຍ້ອນວ່າກະຖິນຍັງບໍ່ເຂົ້າໃຈວິທີເຮັດ. ເທື່ອທີໜຶ່ງເປັນກະຖິນບູດ, ເທື່ອທີສອງເປັນກະຖິນເນົ່າ, ເທື່ອທີສາມເປັນກະຖິນເສົ້າໝອງ, ເທື່ອທີສີ່ຈຶ່ງໄດ້ເປັນກະຖິນບໍລິສຸດ. ຍ້ອນຍັງບໍ່ເຂົ້າໃຈຫຼັກ ແລະ ວິທີການການເຮັດ. ເສດຖີເພິ່ນເຮັດບຸນກະຖິນຄັ້ງທີໜຶ່ງ, ຄັ້ງທີໜຶ່ງນີ້ ເພິ່ນເຮັດບຸນໃຫຍ່, ບຸນໃຫຍ່ແລ້ວເຊີນແຂກເຊີນຄົນຫຼາຍ, ມີການຂ້າສັດຕັດຊີວິດມາຄ້ຳໃຫ້ອີ່ມໜຳສຳລານ ຄືດອງເຮົາບ້ານນອກຕະກີ້ແຫຼະ, ເອົາສັດມາຄ້ຳ. ບາດເວລາໄປທອດກະຖິນເດ້ ບາດນີ້ ເວລາເຮົາໄປທອດກະຖິນ ຜູ້ນຳພາທອດກະຖິນເຊີນເທວະດາ ຄືຄຳເຊີນກະຖິນເຮົາແຕ່ເກົ່າ, ທາງຝ່າຍເໜືອມີຜາໄດຜາດ່າງ, ທາງຂ້າງຊ້າຍກຸງສີອະຍຸດທະຍາ, ທາງຝ່າຍຂວາມີແດນຫວຽດນາມເປັນເຂດ, ທຸກປະເທດທ້າວຝູງໝູ່ນາທີ ເຊີນມາ. ເທວະດາຫຼວງແຕ່ລະທິດມາ. ຄັນມາຮອດອາລາມ, ມາຮອດໃກ້ຊິຮອດອາລາມບ່ອນທອດກະຖິນ, ມັນມີກົກໄຮໃຫຍ່ຢູ່. ມີເທວະດາປະຈຳເຂດນັ້ນ ປະຈຳຢູ່ກົກໄຮໃຫຍ່. ເພິ່ນກໍເອີ້ນເອົາກັນໄປ, ໄປທອດກະຖິນເສດຖີ, ເສດຖີເຮັດກະຖິນໄປເນາະ. ເທວະດາບອກວ່າ ໂອ້ຍ ອັນຂ້ານ້ອຍບໍ່ໄດ້ໄປ, ຂ້ານ້ອຍຄາ, ຂໍນິມົນເຈົ້າຄຸນຜູ້ປະເສີດໄປ, ຄັນໄປແລ້ວມາເລົ່າໃຫ້ຂ້ານ້ອຍຟັງແດ່ເດີ. ເທວະດາຈາກທິດອື່ນກໍມາຮ່ວມກະຖິນ, ມາຮູ້ວ່າກະຖິນນັ້ນຂ້າສັດຕັດຊີວິດມາຄ້ຳຖວາຍຜ້າກະຖິນ ລຽບຮ້ອຍ, ເທວະດາກໍກັບໄປ. ກັບໄປກໍໄປແວ່ກົກໄຮໃຫຍ່ ໄປເວົ້າສົ່ງຂ່າວໃຫ້ຟັງ. ເທວະດາກົກໄຮໃຫຍ່ນັ້ນກໍວ່າ ເປັນຈັ່ງໃດ ໄປທອດກະຖິນມື້ນີ້? ໂອ້ ກະມ່ວນ, ຊາວບ້ານກໍມາຫຼາຍ, ໄດ້ບຸນຢູ່, ເສຍທີແຕ່ເປັນກະຖິນບູດ. ອ້າວ ເຮັດໃດວ່າເປັນກະຖິນບູດ? ເອົາຊີວິດຜູ້ອື່ນມາຄ້ຳກອງກະຖິນ. ເຫັນບໍ່? ປະເພນີບຸນກະຖິນເຮົາບໍ່ໄດ້ຂ້າສັດໃດ໋, ຂ້າສັດບໍ່ໄດ້, ຄະລຳແທ້ໆ ບໍ່ໃຫ້ຂ້າສັດມາຄ້ຳ, ເປັນກະຖິນບູດ. ໃນເມື່ອວ່າເປັນຈັ່ງຊັ້ນແລ້ວ ມີຄົນຮູ້ ເທວະດານັ້ນສົນທະນາກັນ, ກໍເລີຍໄປເວົ້າເສດຖີຟັງ. ເທວະດາລົມກັນ, ຂ້ານ້ອຍໄດ້ຍິນວ່າ ກະຖິນຍາພໍ່ເສດຖີນັ້ນເປັນກະຖິນບູດ ຍ້ອນຂ້າສັດມາຄ້ຳ. ໂອ້ ເສດຖີບໍ່ດີໃຈ, ໂອ້ ບໍ່ດີໃຈ, ເອົາເຮັດໃໝ່, ຍັງມີເວລາເຮັດໃໝ່. ຕັ້ງກະຖິນຂຶ້ນໃໝ່, ເຊີນຄົນມາອີກຄືເກົ່າ, ແຕ່ຫ້າມຂ້າສັດ, ໄປຊື້ເອົາເນື້ອໃນຕະຫຼາດ. ແຕ່ວ່າມີນ້ຳເມົາເຂົ້າມາ, ມີນ້ຳເມົາເຂົ້າມາ, ບໍ່ເອົາຊີວິດໃຜມາແລກ, ເອົານ້ຳເມົາເຂົ້າມາລ້ຽງຄົນອີ່ມໜຳສຳລານ, ກິນແລ້ວກໍເມົາ, ຄັນເມົາແລ້ວກໍເຊໄດ້ເນາະ, ທຳມະຊາດຂອງຄົນເມົາ, ເຊ ຄົບເງິນກະຖິນ. ພໍໄດ້ເວລາໄປທອດ, ສາລະວັດກໍເຊີນເທວະດາມາຄືເກົ່າ, ເທວະດາຄະນະເກົ່າ ແລ້ວກໍມາໂມທະນາກະຖິນ. ເພາະວ່າເທວະດາເທວະບຸດທາງໃດ ຄັນເພິ່ນເຊີນມາທອດກະຖິນແລ້ວເພິ່ນມາໝົດເດ້, ຄືຄົນເຮົານີ້ແຫຼະ ກໍມີຄວາມຢາກໄດ້ບຸນຄືກັນ. ມາອີກ, ມາຊວນເທວະດາຢູ່ກົກໄຮໃຫຍ່ຫັ້ນບ່ອນເກົ່າ, ເທວະດາກໍຄາອີກ, ກໍມາບໍ່ໄດ້. ຄັນໃນເມື່ອມາບໍ່ໄດ້ ເທວະດາທາງອື່ນມັນກໍເຂົ້າມາອະນຸໂມທະນາກະຖິນແລ້ວ ມັນກໍກັບເມືອ. ກັບເມືອກໍໄປສົ່ງຂ່າວອີກ. ເທວະດາຢູ່ກົກໄຮໃຫຍ່ຫັ້ນກໍຖາມ ເປັນຈັ່ງໃດ ໄປກະຖິນເທື່ອທີສອງຂອງຍາພໍ່ເສດຖີ? ກະມ່ວນ ຄົນກໍມາຫຼາຍ ກໍໄດ້ບຸນທອດຮຽບຮ້ອຍ. ແຕ່ເສຍທີກະຖິນກອງນີ້ເປັນກະຖິນເນົ່າ. ອ້າວ ເຮັດໃດວ່າເປັນກະຖິນເນົ່າ? ມີຄົນຢູ່ລຸ່ມຫັ້ນໄດ້ຍິນໄດ໋ ເທວະດາລົມກັນ. ເທວະດາກົກໄຮໃຫຍ່ຖາມເທວະດາຫຼວງມາຈາກທິດທາງອື່ນວ່າ ເປັນຫຍັງເປັນກະຖິນເນົ່າ? ເພາະວ່າກະຖິນກອງນີ້ໄດ້ກິນນ້ຳເມົາ ເບື່ອເມົາຄົບງັນດ້ວຍການພະນັນ ເລີຍເປັນກະຖິນເນົ່າ. ແລ້ວເພິ່ນກໍເມືອ. ຜູ້ທີ່ໄດ້ຍິນກໍມາລາຍງານຍາພໍ່ເສດຖີອີກ ໄດ້ຍິນເທວະດາລົມກັນວ່າກະຖິນຍາພໍ່ນັ້ນເປັນກະຖິນເນົ່າ ຍ້ອນມີນ້ຳເມົາ ມີການພະນັນເຂົ້າມາ. ໂອ້ ຍາພໍ່ເສດຖີບໍ່ດີໃຈ ບໍ່ດີໃຈ ເຮັດອີກ ເຮັດເທື່ອທີສາມນະ ແມ່ອອກ. ເຮົາຊິໄປເຮັດທັນວ່າເດືອນດຽວເຮັດສາມເທື່ອ. ເສດຖີເພິ່ນເຮັດທັນ ເພິ່ນເງິນຫຼາຍ ສັ່ງແຕ່ຕະຫຼາດມາໂລດ. ກອງທີສາມ ຫ້າມບໍ່ໃຫ້ຂ້າສັດ ຫ້າມບໍ່ໃຫ້ເອົານ້ຳເມົາ ຫ້າມບໍ່ໃຫ້ເອົາການພະນັນມາ ໃຫ້ເປັນບຸນບໍລິສຸດ. ກະເຮັດ ຕັ້ງກອງກະຖິນຂຶ້ນ ຕັ້ງກອງກະຖິນຂຶ້ນ ແລ້ວກະມີການຄົບງັນດ້ວຍການເລັ່ງຟ້າວ. ຍາແມ່ເສດຖີກະເລັ່ງເຮັດວຽກ. ໃນເມື່ອເລັ່ງເຮັດວຽກໃນການຕຽມບຸນນັ້ນບໍ່ໄດ້ໃຈ, ຍາແມ່ເສດຖີນັ້ນກະເວົ້າບາດມ່ວນແດ່ບໍ່ມ່ວນແດ່ ກັບສາວໃຊ້ ກັບຂ້າທາດກຳມະກອນ. ສາວໃຊ້ນັ້ນກະງອມໄປແລ້ວ ໜ້າຕາບໍ່ສົດບໍ່ຊື່ນ ຄ້າຍໆຄືແມ່ອອກເຮົາຫໍ່ເຂົ້າຕົ້ມນີ້ນະ ເອົາມີດນ້ອຍໄປຕັດໃບຕອງ ກຽມໃບຕອງ ສົ້ນໃບຕອງປົກ ຊອກບໍ່ເຫັນກະຮ້າຍກະແທກຄົນລອບຂ້າງ. ບາດເອົາເສດໃບຕອງໄປເທ ເອົານີ້ເດ້ ກະວ່ານີ້ເດ້ ເອົາໄປໃສ່ ແຫ່ກະຖິນໄປທອດ ເຊີນເທວະດາມາຄືເກົ່າ ເທວະດາກະຊວນກັນມາຄືເກົ່າ. ມາທອດກະຖິນແລ້ວ ກັບຄືນເມືອກໍໄປສົ່ງຂ່າວກັນຄືເກົ່າ. ເປັນຈັ່ງໃດ? ໂອ້ຍ ເກືອບແລ້ວນາ ວ່າຊັ້ນ ເກືອບແລ້ວ ເກືອບຊິໄດ້ແລ້ວ ບໍ່ປູດບໍ່ເນົ່າ. ແຕ່ວ່າກະຖິນກອງນີ້ເປັນກະຖິນເສົ້າໝອງ. ເປັນຫຍັງຈຶ່ງກະຖິນເສົ້າໝອງ? ໂອ້ຍ ຍາແມ່ເມຍເສດຖີໃຈຮ້າຍ ເລັ່ງວຽກຫຼາຍ ຂ້າທາດກຳມະກອນ ກໍເລີຍຈິດໃຈບໍ່ມ່ວນ. ຄົນໄດ້ຍິນກໍມາລາຍງານອີກ. ຍາພໍ່ເສດຖີບໍ່ຍອມ ບາດນີ້ມື້ສຸດທ້າຍແລ້ວເດີ ບາດນີ້ມັນຮອດມື້ສຸດທ້າຍແລ້ວ ມື້ເພັງເດືອນ 12. ເຮັດຈັ່ງໃດ? ມາເຮັດກອງກະຖິນອີກ ບາດນີ້ ເອົາ ບໍ່ປູດບໍ່ເນົ່າ ບໍ່ເສົ້າບໍ່ໝອງ ແຕ່ງຄົນໃຫ້ໄປນອນຟັງເທວະດາລົມກັນ. ເທວະດາລົມກັນຮອບທີສີ່ນີ້ວ່າຈັ່ງໃດ? ມາເວົ້າໃຫ້ຂ້ອຍຟັງເດີ. ໂດຍ ວ່າຊັ້ນ ໄປດັກຢູ່ກົກໄຮຟັງ. ຕຽມຜ້າຕຽມແພມາ ຕຽມຜ້າໄຕຈີວອນ ໄປທອດກະຖິນເດີ ເຍີກຍ່າງຮ້ອງເອົາກັນ ແຫ່ກະຖິນໄປທອດ ເຊີນເທວະດາມາຄືເກົ່າ ເທວະດາກໍຊວນກັນມາຄືເກົ່າ. ມາທອດກະຖິນແລ້ວ ມັນກໍກັບໄປສົ່ງຂ່າວກັນຄືເກົ່າ. ເປັນຈັ່ງໃດກະຖິນກອງທີສີ່? ໂອ້ ບໍລິສຸດຜຸດຜ່ອງ ບໍ່ປູດບໍ່ເນົ່າ ບໍ່ເສົ້າບໍ່ໝອງ. ຍາພໍ່ເສດຖີກໍໃຈດີ ຍາແມ່ເສດຖີກໍໃຈດີ ນະ ບຸນບໍລິສຸດ 100%. ນີ້ ອັນນີ້ເຮົາຈະມີຄຳເວົ້າຕໍ່ໆກັນມາວ່າ ຜູ້ທີ່ຈະເຮັດບຸນກະຖິນນັ້ນ ຕ້ອງໄດ້ຕັ້ງໃຈຄັກໆ ຢ່າໃຫ້ປູດ ຢ່າໃຫ້ເນົ່າ ຢ່າໃຫ້ເສົ້າ ຢ່າໃຫ້ໝອງ ມີແຕ່ເບີກແຕ່ບານ ມີແຕ່ມ່ວນແຕ່ຊື່ນ. ອັນນີ້ທີ່ມາໃນການທອດກະຖິນ ຄືໃຫ້ເຮົາໄດ້ຕຽມດ້ວຍຈິດໃຈອັນບໍລິສຸດ ຖືວ່າຖືກຕ້ອງຕາມຫຼັກການການເຮັດບຸນກະຖິນ. ບັດນີ້ບຸນກະຖິນນີ້ຫັ້ນຈຳກັດທັງຜູ້ໃຫ້ດັ່ງກ່າວ ຈຳກັດທັງຜູ້ຮັບ. ຜູ້ຮັບກະຖິນນະຕ້ອງເປັນພະທີ່ຈຳພັນສາຢູ່ວັດນັ້ນໆ ຄົບ 3 ເດືອນບໍ່ຂາດ. ບອກແລ້ວ ຂາດພັນສາຮັບກະຖິນບໍ່ໄດ້ເດ້ ຂາດພັນສາຮັບກະຖິນບໍ່ໄດ້. ເປັນພະທີ່ຈຳພັນສາຄົບຖ້ວນບໍລິບູນ ຈຶ່ງເປັນຜູ້ຮັບກອງກະຖິນ ຫຼືວ່າການຜ້າກະຖິນນັ້ນໄດ້. ຈຳກັດຜູ້ໃຫ້ ຈຳກັດຜູ້ຮັບ ຈຳກັດເວລາເນາະ ເວລາກໍຄືໄລຍະ 1 ເດືອນເທົ່ານັ້ນ. ເອົາ ບັດນີ້ຈະຕື່ມມາອີກຫົວຂໍ້ໜຶ່ງ ບຸນປານໃດກໍເຫັນຕັ້ງແຕ່ທຸງ ທຸງຍັງແດງນະ ແມ່ອອກ ອາດຕະມາຢູ່ທາງຫຼັງ ດຽວບໍ່ເຫັນ. ເອົາແຖວເທິງກ່ອນ ຕິດເສົາ ມັນທຸງຫຍັງຕົວນັ້ນ? ບໍ່ຕິດເສົາ ໂອ້ ຂີ້ເຂັບເນາະ ຂີ້ເຂັບ. ທຸງຂີ້ເຂັບນີ້ເພິ່ນສອນພະສົງທີ່ຈະຄອງກະຖິນນະ ແມ່ນບໍ່? ໄປວັດໃດເຮົາກໍເຫັນ ເຫັນໝົດທຸກວັດ. ເພິ່ນສອນພະສົງທີ່ຈະຄອງກະຖິນນັ້ນ ໃຫ້ສັງລວມສະຫງົບສະຕິອາລົມຂອງຕົນໃຫ້ໄດ້ ໂດຍຢ່າໃຫ້ອາລົມຂອງໂທສະເຂົ້າຄອບງຳ. ຄ ຄຳວ່າອາລົມໂທສະ ເຂົ້າຂ້ອງນັ້ນ ຂີ້ເຂັບ ມັນເປັນສັດທີ່ຮ້າຍກາດເນາະ. ຕອດຜູ້ໃດນີ້ນອນບໍ່ໄດ້ໝົດຄືນ ເທື່ອສາມມື້ກໍຍັງປວດຢູ່ ຍັງປວດຢູ່. ເພາະສະນັ້ນ ພະສົງທີ່ຈະຮັບກະຖິນນີ້ ຕ້ອງສັງລວມອາລົມ ບໍ່ໃຫ້ໂທສະເກີດ ໃຊ້ເມດຕາເປັນພະລັງ ເມດຕາ ເມດຕາ ເມດຕາເປັນພະລັງ. ຢ່າໃຫ້ທາງກາຍກໍດີ ທາງວາຈາກໍດີ ທາງໃຈກໍດີ ເປັນຄົມຫອກຄົມດາບໄປສຽບແທງໃຈຜູ້ອື່ນ ໄປຕອດຜູ້ອື່ນ. ພະທີ່ຈະຮັບກະຖິນຕ້ອງໄດ້ລະວັງ. ອັນນີ້ເຕືອນສະຕິພະໂດຍສະເພາະນະ. ອັນນັ້ນແມ່ນເອົາເວົ້າໂດຍຫຍໍ້ນະ. ອັນນັ້ນຄືໂທສະ ຄວາມໂກດ. ເພິ່ນເອົາສັດພິດນັ້ນມາເປັນເຄື່ອງເຕືອນສະຕິ. ຄົນໂບຮານເພິ່ນເກັ່ງໆໃດ໋ ສອນລູກສອນຫຼານ ບໍ່ສອນໂດຍກົງເທື່ອໃດ໋. ຄະລຳ ຢ່າເຮັດ ເພິ່ນກໍອ້າງເລື່ອງອື່ນມາເພື່ອສອນ ເພື່ອສອນ. ທຸງນີ້ເດ້ ທຸງຫຍັງນີ້ ທາງໜ້າ ແມ່ອອກໄປທາງໜ້າ ອອກພະຍາເຕົ່າ. ພະຍາເຕົ່ານີ້ ພະສົງທີ່ຈະຮັບກະຖິນນີ້ນະ ຕ້ອງເປັນຜູ້ສັງລວມອິນຊີ ເພິ່ນເອີ້ນວ່າອິນຊີສັງວອນ. ອິນຊີທັງຫົກ ອັນນັ້ນແມ່ອອກ ຜູ້ໃດໄດ້ທ່ອງເປັນພຸດທະວັດຈະນະໃນອິນຊີຫົກ ນີ້ໆໆ ອອກຕໍ່ໜ້າມາ ຫູ ຕາ ດັງ ລີ້ນ ກາຍ ໃຈ. ມີຫົກປະຕູເຕົ່ານະ ສີ່ປະຕູຂາເດ້ ມັນມີປ່ອງອອກກະດອງນະ ສີ່ປ່ອງ ແລ້ວກໍປ່ອງທາງຫົວ ປ່ອງທາງຫາງ ເປັນຫົກປ່ອງ ເປັນຫົກປ່ອງ. ພະສົງທີ່ຈະຮັບກະຖິນຕ້ອງສັງລວມອິນຊີທັງຫົກນີ້ໃຫ້ດີ ເພື່ອບໍ່ໃຫ້ກະຖິນຂາດ ບໍ່ໃຫ້ກະຖິນດອກ. ສັງລວມຫູ ຫູເວລາໄດ້ຍິນສຽງເຂົ້າມາກະທົບ ຈະດີກໍຕາມ ຈະຮ້າຍກໍຕາມ ຕ້ອງຕັ້ງໃຈໃຫ້ໝັ້ນ ບໍ່ໃຫ້ຫວັ່ນໄຫວຕໍ່ສຽງທີ່ມາກະທົບ. ສັງລວມຕາ ຕາເວລາເຫັນຮູບ ຮູບທີ່ພໍໃຈ ແລະ ບໍ່ພໍໃຈເຂົ້າມາກະທົບ ຈົ່ງທຳໃຈໃຫ້ດີ ຢ່າຍິນດີຍິນຮ້າຍ ຕ້ອງສະຫງົບຕໍ່ຜັດສະທີ່ມັນເຂົ້າມາກະທົບ. ຫູ ຕາ ດັງ ດັງນີ້ເວລາດົມກິ່ນ ກິ່ນເໝັນກິ່ນຫອມ ຖືກໃຈບໍ່ຖືກໃຈ ຈົ່ງສະຫງົບໃຈນີ້ໃຫ້ໄດ້ວ່າກິ່ນນັ້ນກໍສັກແຕ່ວ່າກິ່ນ ບໍ່ແມ່ນສັດ ບໍ່ແມ່ນບຸກຄົນ ບໍ່ແມ່ນຕົວຕົນ ບໍ່ແມ່ນເຮົາເຂົາ ມັນກໍເປັນຂອງມັນຢ່າງນັ້ນເອງ ບໍ່ໃຫ້ຍິນດີໃນກິ່ນ. ຫູ ຕາ ດັງ ລີ້ນ ເວລາສຳຜັດ ລົດຊາດ ລົດຊາດເວລາກິນອາຫານ ກໍບໍ່ໃຫ້ຍິນດີຍິນຮ້າຍຕໍ່ລົດຊາດອາຫານ ບໍ່ໃຫ້ຍິນດີຍິນຮ້າຍຕໍ່ສິ່ງທີ່ເຮົາຮູ້ໃນລົດຊາດ. ພະນີ້ຕ້ອງສັງລວມ ກະສັງລວມຢູ່ບາງເທື່ອ ແມ່ອອກກໍມາຈີ້ມຖາມກຳລັງສັງ ແຊບບໍ່ ຂະໝານ ແຊບບໍ່ ເຜັດບໍ່ ຈາງບໍ່ ເຄັມບໍ່ ລາງເທື່ອກໍອົດບໍ່ໄດ້ ແຊບ ຕ້ອງໄດ້ແມ່ອອກ ພະຕອບລັກສະນະ ອາດຕະມາກໍເຄີຍຕອບວ່າແຊບ ແຕ່ກໍຮູ້ຢູ່ວ່າເກີນໄດ້ ພະແຊບບໍ່ໄດ້ໄດ໋ແມ່ອອກ ບໍ່ແຊບກໍບໍ່ໄດ້ ບໍ່ແຊບກໍບໍ່ໄດ້. ກໍເລີຍເປັນໂອກາດໃຫ້ແມ່ອອກບາງຄົນວ່າ ໂອ້ຍ ເຂົ້ານີ້ໜຶ້ງລະແດງ ໄປທານໃຫ້ຍາຄູຊະ ເຂົ້ານີ້ແຂງ ໄປໃສ່ບາດຊະ ອອກແກງນີ້ເຄັມ ເອົາໄປວັດຊະເດີ ມື້ອື່ນແທ້ເຮົາບໍ່ກິນແລ້ວ ເປັນໂອກາດ ເພາະວ່າພະເພິ່ນບໍ່ຕິ. ຫູ ຕາ ດັງ ລີ້ນ ບາດນີ້ກາຍເນາະ ກາຍນີ້ຜັດສະ ກາຍສຳຜັດ ສິ່ງໃດສຳຜັດຮ່າງກາຍ ກໍບໍ່ໃຫ້ຍິນດີຍິນຮ້າຍໃນສິ່ງເຫຼົ່ານັ້ນ. ໃຈ ໃຈນີ້ຄືອາລົມພາຍນອກ ແລະ ພາຍໃນມາກະທົບ ກໍບໍ່ໃຫ້ຟຸ້ງຊ່ານ ໃຫ້ສະຫງົບໃຈໃຫ້ໄດ້. ຫູ ຕາ ດັງ ລີ້ນ ກາຍ ໃຈ ມັນບວກກັບຮູບ ສຽງ ກິ່ນ ລົດ ໂຜດຖົບພະ ທຳມາລົມ ພະຕ້ອງສະຫງົບໃນອິນຊີນີ້ໃຫ້ໄດ້. ເຕົ່ານີ້ມັນມີຫົກປ່ອງຫົກປະຕູ ສອນໃຫ້ເຫັນວ່າອິນຊີຫົກຂອງເຮົານີ້ ເມື່ອມັນເກີດຂຶ້ນມາແລ້ວ ສະຫງົບມັນໃຫ້ໄດ້ເນາະ. ອັນນີ້ໂດຍຫຍໍ້ເດ້ ແທ້ທີ່ຈິງຄັນເວົ້າຍາວກໍຍາວເດ້. ເອົາທຸງທາງດ້ານນັ້ນ ຮູບຫຍັງແມ່ອອກ ທາງໜ້າດ້ານນັ້ນ ຈໍລະແຂ້ ຮູບໂຕແຂ້. ໂຕແຂ້ນີ້ ເພາະວ່າພະທີ່ຈະຮັບຜ້າກະຖິນ ໃຫ້ພະຍາຍາມລະງັບເລື່ອງໂລພະ. ໂລພະແປວ່າຄວາມຫຍັງ? ຄວາມໂລບ ຄວາມໂລບ. ຄຳວ່າຄວາມໂລບໃນທີ່ນີ້ເດ້ ມັນກ່ຽວກັບຫາທີ່ອາຈານເວົ້າເດ້. ສະແດງກິລິຍາກໍບໍ່ໄດ້ ອອກປາກຂໍກໍບໍ່ໄດ້ ໄປຫຍຸ້ງກ່ຽວນຳກໍບໍ່ໄດ້ເດ້. ມາສອນຢູ່ທີ່ໃດ? ແຂ້ນີ້ເປັນສັດທີ່ມີຄວາມໂລບເນາະ ໂລບຈົນບໍ່ຮູ້ສຶກໂຕ. ແຂ້ນີ້ບໍ່ໄດ້ມີລີ້ນເດ້ແມ່ນບໍ່? ແຂ້ບໍ່ມີລີ້ນ ຍື່ນຫຍັງໃຫ້ກໍເກີນຫຼຸດ ເກີນຫຼຸດ ກິນເກັ່ງ ແລ້ວກໍຮ້າຍກາດ. ຄົນທີ່ມີຄວາມໂລບນີ້ ແປວ່າຄົນບໍ່ຮູ້ຈັກພໍ. ແຂ້ນີ້ກິນເກັ່ງ ແລ້ວກໍຮ້າຍກາດ ຄາບແລ້ວກໍກືນຫຼຸດ ບໍ່ຄ້ຽວບໍ່ຫຍັງ. ເພາະສະນັ້ນ ພະນີ້ຕ້ອງພະຍາຍາມຕັດຄວາມໂລບ ໃຫ້ສະຫງົບຄວາມໂລບນີ້ລົງ. ອັນນີ້ຄືໂລພະ. ທາງນີ້ເດ້ ຮູບຫຍັງທາງນີ້? ຮູບນາງປາ ນາງມັດສາ. ນາງມັດສານີ້ ອະທິບາຍຕໍ່ບໍ່ ຫຼືບໍ່ອະທິບາຍ? ຂໍອະນຸຍາດອະທິບາຍ, ຖ້າຫາກວ່າຄວາມເວົ້າບໍ່ສຸພາບກໍຂໍອະໄພ. ປຽບອຸປະມາຄືແມ່ອອກສາວຜູ້ງາມໆ. ພະນີ້ນະ ໃຫ້ສັງລວມສະເໝີ ພໍໃຈໃນຮູບ. ອັນນີ້ເຮົາເວົ້າແບບກົງໄປກົງມາເນາະ. ພະນີ້ຕິດຜູ້ສາວ ພໍໃຈຜູ້ສາວ ຢາກສິກກໍຫຼາຍ. ອັນນີ້ເປັນກົດເກນຂອງສັດໂລກຢູ່ແລ້ວ. ເພາະສະນັ້ນ ພະນີ້ຈຶ່ງສັງລວມຕົວນີ້ໃຫ້ດີ. ຄວາມງາມ ສັນທະ ຄວາມພໍໃຈ ຄວາມຄັ່ງໃຄ່ຕົວນີ້ ໃຫ້ມີສະຕິ ໃຫ້ມີສະຕິ ສະຫງົບ ສະຫງົບອາລົມ ເຂົາເອີ້ນວ່າລາຄະ ລາຄະ ກາມະກິເລດ ໃຫ້ສະຫງົບລົງໃຫ້ໄດ້. ນາງປານີ້ເປັນອຸປະມາແທນສະຕີທີ່ສວຍສົດງົດງາມ ເບິ່ງບໍ່ເບື່ອ ຖືດອກບົວນົບ ເບິ່ງບໍ່ເບື່ອ ງາມ. ອັນນີ້ໃຫ້ພະນັ້ນສັງລວມ ສັງລວມ. ພະພຸດທະເຈົ້າສອນພະອານົນວ່າຈັ່ງໃດ? ອານົນຖາມກ່ອນວ່າ ເມື່ອມີສະຕີເພດ ໝາຍເຖິງເຈົ້າຫົວໜຸ່ມກັບແມ່ອອກສາວນີ້ນະ ມາພົບກັນນີ້ ຊິເຮັດຈັ່ງໃດ ຂ້ານ້ອຍມັນຫວັ່ນໄຫວ? ເພິ່ນວ່າຫວັ່ນໄຫວ. ອັນນີ້ບໍ່ແມ່ນຕິພະຕິໂຍມເດີ ເວົ້າກົດເກນຂອງມະນຸດໂລກມັນເປັນແບບນັ້ນ. ພະພຸດທະເຈົ້າວ່າ ຖ້າບໍ່ຈຳເປັນ ຢ່າເຫັນຊະດີກວ່າ. ແມ່ອອກເຄີຍຮຽນພະສູດ ແມ່ອອກໄດ້ອ່ານພໍຢູ່ແລ້ວ. ຖ້າບໍ່ຈຳເປັນ ບໍ່ເຫັນຊະດີກວ່າ. ຖ້າຈຳເປັນຕ້ອງເຫັນ ກໍເຫັນແຕ່ນ້ອຍ. ບອກເພິ່ນຈັ່ງວ່າ ພະຫັ້ນນະ ບໍ່ໃຫ້ປະສົບສາຍຫູສາຍຕາກັບແມ່ອອກສາວ, ບໍ່ໃຫ້ເວົ້າຫຍອກໃຫຍ່ກັນ, ມີວຽກກໍເວົ້າ ເວົ້າແລ້ວກໍຈົບ, ບໍ່ໃຫ້ເວົ້າຫຼິ້ນເວົ້າໃຫຍ່. ໃນຈຸດນີ້ ຖ້າຈຳເປັນຕ້ອງເຫັນກໍໃຫ້ເຫັນແຕ່ນ້ອຍ, ແປວ່າພະສະຫງົບສາຍຕາ. ລາງເທື່ອຍາດໂຍມລົມນຳພະ ຈັກຈັ່ງໃດບຸ ລົມກັບພະອົງນັ້ນ ບໍ່ເບິ່ງໜ້າເບິ່ງຕາ ມີແຕ່ກົ້ມໜ້າທອດສາຍຕາລົງຕ່ຳ ບໍ່ສົບຕາຈັກເທື່ອ. ອັນແທ້ທີ່ຈິງເພິ່ນສັງລວມວິໄນຂອງເພິ່ນ ສະຫງົບເນາະ. ຖ້າຈຳເປັນຈະເຫັນກໍເຫັນແຕ່ນ້ອຍ, ຖ້າບໍ່ຈຳເປັນຢ່າເວົ້າ, ບໍ່ເວົ້ານຳ. ຖ້າຈຳເປັນຈະເວົ້າ ໃຫ້ເວົ້າແຕ່ໜ້ອຍ, ເວົ້າແຕ່ໜ້ອຍໝາຍຄວາມມີວຽກຫຍັງເວົ້າ ແລ້ວກໍຄືຈົບ. ອັນທີສອງ ສອນພະທີ່ຄອງຜ້າກະຖິນ ໃຫ້ລະງັບກາມະລາຄະນີ້ໃຫ້ໄດ້ ຈຶ່ງຈະຄອງຜ້າກະຖິນນີ້ໄປຕະຫຼອດຈົນຮອດມື້ເພັງເດືອນສີ່. ອັນນີ້ຄຳສອນຂອງບູຮານໄດ໋ນີ້. ອີກໃນໜຶ່ງ ເພິ່ນສອນວ່າ ເບິ່ງດູສັດທັງຫຼາຍນະ ຄົນເພິ່ນແຫ່ ແຫ່ຫຍັງໄປນະ, ສັດຢູ່ນ້ຳເຂົາວ່າ ໂອ້ຍ ເພິ່ນແຫ່ກະຖິນ ຂ້ານ້ອຍຢາກໄປເດ້ ໄປນຳບໍ່ໄດ້ ຂໍຝາກຮູບໄປນຳແດ່. ຂີ້ເຂັບເຫັນກໍວ່າຂີ້ເຂັບມີສັດທາ ຂໍຝາກຮູບໄປນຳແດ່. ພະຍາເຕົ່າເຫັນກໍວ່າມີສັດທາ ຂໍຝາກຮູບໄປນຳແດ່. ພະຍາແຂ້ເຫັນກໍວ່າມີສັດທາ ຝາກຮູບໄປນຳແດ່. ກໍເລີຍເອົາຮູບເພິ່ນໄປແຫ່ກະຖິນ ສອນຄົນທັງຫຼາຍວ່າ ໃຫ້ຮູ້ວ່າສັດທັງຫຼາຍກໍຍັງມີສັດທາຢາກຮ່ວມບຸນກະຖິນ ແລ້ວເຮົາເປັນຄົນແທ້ໆນະ ເພິ່ນເຮັດບຸນກະຖິນວັດບ້ານເມືອງເມືອງ ເຮົາຊິສຸມແຕ່ນ້ຳເມົາຢູ່ຫັ້ນບໍ? ເຮົາຊິຫຼິ້ນແຕ່ໄພ້ຢູ່ຫັ້ນບໍ? ຊິຄາຈົ່ມແຕ່ລູກແຕ່ຫຼານຢູ່ຫັ້ນບໍ? ຕັນຫາສາມຫັ້ນນະ ຕັນຫາຮັກລູກນີ້ຄືດັ່ງເຊືອກຜູກຄໍ, ຕັນຫາຮັກຜົວຮັກເມຍນີ້ຄືດັ່ງປໍຜູກສອກ, ຕັນຫາຮັກວັດຖຸເຂົ້າຂອງນີ້ຄືດັ່ງປອກສຸກຕີນ, ເລີຍບໍ່ໄດ້ໄປໄດ້ມາໃສ. ຢູ່ແຕ່ເຮືອນ ເພື່ອເຮັດກະຖິນກໍບໍ່ໄດ້ເຮັດນຳເພິ່ນ. ຍິ່ງຮ້າຍໄປກວ່ານັ້ນ ໄປບາງບ່ອນ ໂອ້ຍ ເຈົ້າຍັງໜຸ່ມຍັງນ້ອຍຢູ່ ເຮັດບຸນກະຖິນບໍ່ໄດ້ເດີ ຕາຍໄວ ຟ້າວໄປເອົາກອງບຸນພຸ້ນນະ. ເປັນມິດສາທິດຖິ ເຂົ້າໃຈຜິດ ບໍ່ຖືກຕ້ອງ. ບຸກຄົນທີ່ເຮັດບຸນນັ້ນນະ ຍ່ອມໄດ້ບຸນ. ພຸດທະເຈົ້າຕັດວ່າ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ມານິນາ. ແປວ່າບຸນເປັນທີ່ເພິ່ງຂອງທຸກຄົນ ທັງໃນພົບນີ້ ແລະ ພົບຢ່າງຍິ່ງຄືພາຍພາກໜ້າ. ຄືພໍ່ແມ່ອອກເກີດມາໃນຊາດນີ້ ອັນເວົ້າບໍ່ແມ່ນຍ້ອງເດີ ເວົ້າຕາມຄຳສອນເດີ. ພໍ່ແມ່ອອກເກີດມານີ້ ມີຮູບສົມບັດ ເກີດເປັນຄົນງາມ, ມີປັນຍາສົມບັດ ມີສະຕິປັນຍາກ້າຄົມສ່ຽມແຫຼມ, ມີຊັບສົມບັດ ບໍ່ອຶດບໍ່ຢາກ ບໍ່ທຸກບໍ່ຍາກ. ຍ້ອນພໍ່ແມ່ອອກເປັນຜູ້ມີບຸນໃດ໋ ເພິ່ນເອີ້ນວ່າ ບຸບເພກະຕະປຸນຍະຕາ ໄດ້ສ້າງບຸນແລ້ວ. ເກີດມາເຮົາຈຶ່ງມີບຸນ. ຄັນໃນເມື່ອມີບຸນແລ້ວ ຄືແມ່ອອກມີເງິນທີ່ຫາມາແລ້ວ ໃຊ້ຈ່າຍລ້ຽງຊີວິດຄອບຄົວໄປນຳທຸກມື້, ຖ້າບໍ່ຫາເງິນໃໝ່ມາ ເງິນເກົ່າຫັ້ນຈັກໜ້ອຍກໍຊິໝົດ. ເພາະສະນັ້ນ ຈົ່ງຫາເງິນໃໝ່ມາຕື່ມໃສ່ເງິນເກົ່າໃນການຄອງຊີບ. ບຸນຄືກັນ, ຖ້າເຮົາມີບຸນແລ້ວ ເຮົາບໍ່ສ້າງບຸນໃໝ່ຕໍ່ໃສ່ບຸນເກົ່າ, ອີກບໍ່ດົນບຸນນັ້ນກໍຊິໝົດຄືກັນ. ເພາະສະນັ້ນເພິ່ນຈຶ່ງນິຍົມວ່າ ສ້າງບຸນໃໝ່ຕໍ່ໃສ່ບຸນເກົ່າ, ເຮັດບຸນຍ່ອມໄດ້ບຸນ. ຄັນວ່າຍັງໜຸ່ມຍັງນ້ອຍຢູ່ ເຮັດບຸນກະຖິນ ເຮັດບຸນກອງຫົດ ຊິຕາຍໄວ ຟ້າວໄປເອົາກອງຫົດ. ຄັນຊັ້ນລາງຄົນຍັງຢູ່ໃນທ້ອງອີ່ແມ່ມັນຄືຕາຍ ບໍ່ທັນໄດ້ເຮັດກອງກະຖິນ ເກີດມານ້ອຍໆກໍຕາຍ ສ່ຳໃດກໍຕາຍ. ຄົນນີ້ຕາຍໄດ້ທຸກລຸ້ນ ຄືເຮົາເຫັນນັ້ນແຫຼະ ຕາຍໄດ້ທຸກລຸ້ນ. ເພາະສະນັ້ນຍາມເຮົາມີໂອກາດນີ້ນະ ເຮົາມີຊັບ ມີສຸຂະພາບ ຮີບເຮັດຕາມໂອກາດ. ຄັນຖ້າມື້ໃດມີແຕ່ລໍຜັດວັນປະກັນຮຸ່ງ ດຽວອາຍຸຫຼາຍກວ່ານີ້ກ່ອນຈັ່ງຊິໄປ ຄັນໝົດຊັບແລ້ວເດ ກໍເຮັດບໍ່ໄດ້. ລາງເທື່ອມີຊັບຢູ່ ແຕ່ສຸຂະພາບໝົດແລ້ວເດ ເຮັດບໍ່ໄດ້ ເລີຍບໍ່ມີໂອກາດ. ເພາະສະນັ້ນ ເຖົ້າເກົ່າເຂົາຈຶ່ງສອນວ່າ ກິນພວມຮ້ອນ ຟ້ອນພວມເມົາ. ສຸຂະພາບເຮົາມີ ໂອກາດເຮົາມີ ຊັບເຮົາມີ ຮີບເຮັດບຸນ ສະສົມຜົນບຸນນີ້ເລື້ອຍໆ ໃຫ້ເປັນທີ່ເພິ່ງແກ່ເຮົາ. ຮ່າງກາຍຂອງເຮົາຄືເຮືອນເຊົ່າ ບໍ່ຮູ້ວ່າເຮົາຊິເຊົ່າຢູ່ຈັກປີ. ຜົວເມຍ ລູກຫຼານ ຍາດພີ່ນ້ອງ ຊັບສົມບັດ ເປັນເພື່ອນຊົ່ວຄາວ ບໍ່ຮູ້ວ່າເຮົາຊິເປັນເພື່ອນຈັກປີ ແລ້ວເຮົາກໍຕ້ອງຈາກສິ່ງເຫຼົ່ານີ້ໄປ ລວມທັງຮ່າງກາຍເຮົາ. ສິ່ງທີ່ຈະຕິດຕ້ອຍຫ້ອຍຕາມເຮົາຂ້າມພົບຂ້າມຊາດຄືຫຍັງ? ຄືບຸນ ຄືບຸນ. ບຸນນີ້ເພິ່ນເອີ້ນວ່າ ທານັງ ສຳປະຕິ ໂພຊະນັງ ຜົນທານຂອງພວກເຮົານີ້ ເປັນຊັບສົມບັດທີ່ແທ້ຈິງໃຫ້ແກ່ພວກເຮົາ ຂ້າມພົບຂ້າມຊາດ ເກີດມາຊາດໃດພົບໃດ ເປັນຜູ້ບໍ່ອຶດບໍ່ຢາກ ບໍ່ທຸກບໍ່ຍາກ ຍ້ອນເປັນຜູ້ມີບຸນ. ທານັງ ສະຫາຍະ ສຳພູຕັງ ບຸນນີ້ເປັນມິດແທ້ ເປັນເພື່ອນແທ້ ເປັນສະຫາຍແທ້ຂອງເຮົາ. ບຸກຄົນອື່ນເປັນເພື່ອນ ເປັນມິດ ເປັນຜົວ ເປັນເມຍ ເປັນລູກ ເປັນຍາດພີ່ນ້ອງ ບຶດດຽວ ແຕ່ຄາວຢູ່ເມືອງຄົນບໍ່ຮອດ 100 ປີ. ເພາະສະນັ້ນເພິ່ນຈຶ່ງວ່າ ໃຫ້ສະຫຼະຊັບສົມບັດອັນເປັນໂລກິຍະ ຄືສົມບັດຄູ່ໂລກ ໃຫ້ມາເປັນສົມບັດໂລກຸດຕະລະທຳ ກໍຄືວ່າເປັນແກ່ນສານໃຫ້ແກ່ເຮົາ. ພໍ່ແມ່ອອກຫາຊັບສົມບັດດ້ວຍຄວາມທຸກຍາກລຳບາກ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ນອນ. ລາງທ່ານເພິ່ນຮັ່ງມີເປັນດີຫັ້ນ ເວລາພັກຜ່ອນແທບຈະບໍ່ມີ ເຮັດວຽກ ສະສົມບຸນເດີ ຄືອັນເດັກນ້ອຍເຂົາຢອດກະປຸກຫັ້ນນະ ໄດ້ມາຢອດ ໄດ້ມາຢອດ ເຂົາສະສົມຊັບ. ແຕ່ພໍ່ແມ່ອອກຫັ້ນ ໃຫ້ສະສົມບຸນ ໝັ່ນທຳບຸນເລື້ອຍໆ. ທຳບຸນແບບໃດ? ໜຶ່ງ ທານ ໝັ່ນຊ່ວຍເຫຼືອ. ເພາະວ່າທານບໍ່ໄດ້ໝາຍເຖິງແຕ່ໃສ່ບາດຢ່າງດຽວເດ້ ລ້ຽງພໍ່ລ້ຽງແມ່ ຕອບບຸນແທນຄຸນ ຊ່ວຍເຫຼືອຍາຈົກມະນີພົບ ຄົນຂໍຂັດສົນຈົນໃຈ ເຮົາຊ່ອຍນະ ອັນນັ້ນແມ່ນທານ. ໃຫ້ທຳມະ ສອນທຳມະກໍແມ່ນທານ. ປ່ອຍສັດ ໃຫ້ອະໄພຄົນອື່ນ ນັ້ນກໍແມ່ນທານນະ ທານ. ອັນທີສອງ ສິນ ພະຍາຍາມເປັນຜູ້ຮັກສາສິນຢູ່ເລື້ອຍໆ ຄືສິນຫ້າເຮົາຮັກຕະຫຼອດ. ອັນທີສາມ ພາວະນາ ໝັ່ນນັ່ງສະມາທິ ສະຫງົບຈິດສະຫງົບໃຈ ຊຳລະລ້າງຈິດໃຈຂອງເຮົາໃຫ້ສະອາດ ໃຫ້ສະຫວ່າງ ໃຫ້ສະຫງົບ. ຜູ້ໃດໃຫ້ທານຢູ່ເລື້ອຍໆ ມີປົກກະຕິໃຫ້ທານ ເກີດມາຊາດໃດພົບໃດເປັນຄົນລວຍ. ຄືພໍ່ແມ່ອອກເຮົານັ່ງຢູ່ນີ້ນະ ເຄີຍບຳເພັນທານມາຫຼາຍໃດ ເກີດມາໃນຊາດນີ້ພໍ່ແມ່ອອກກໍເປັນຄົນລວຍ ເປັນຜູ້ບໍ່ທຸກບໍ່ຍາກ ອຸດົມສົມບູນ. ຜູ້ໃດເຄີຍຮັກສາສິນເປັນປະຈຳມາແລ້ວ ເກີດມາໃນຊາດນີ້ເປັນຄົນງາມ. ພໍ່ແມ່ອອກມີແຕ່ຜູ້ຈົບໆງາມໆທັງໝົດ ຍ້ອນວ່າເຄີຍຮັກສາສິນມາແລ້ວ. ຜູ້ໃດເຄີຍນັ່ງສະມາທິ ປະຕິບັດທຳ ສະຫງົບຈິດສະຫງົບໃຈ ຂົ່ມໃຈບໍ່ໃຫ້ໄຫຼໄປສູ່ຝ່າຍຕ່ຳດ້ວຍອຳນາດຂອງກິເລດ ບຸກຄົນນັ້ນເກີດມາຊາດໃດພົບໃດຈະເປັນຄົນມີສະຕິປັນຍາ ກ້າຄົມສ່ຽງແຫຼມ. ພໍ່ແມ່ອອກເຮົາເປັນຄົນສະຫຼາດມີປັນຍາ ຍ້ອນວ່າເຄີຍປະຕິບັດທຳມາກ່ອນ. ຍ້ອນວ່າເຮົາມີມູນເຊື້ອຂອງທຳ ມາຮອດປັດຈຸບັນນີ້ ພໍ່ແມ່ອອກຈຶ່ງມີຄວາມຝັກໃຝ່ພໍໃຈໃນບຸນໃນທານໃນສິນໃນທຳເກີດໃຫ້ມີຂຶ້ນ ຍ້ອນວ່າພໍ່ແມ່ອອກເປັນຄົນມີມູນເຊື້ອມາແລ້ວ. ຄັນຄົນບໍ່ມີມູນເຊື້ອເດ ມີຊັບສິນສົມບັດຫຼາຍປານໃດກໍຕາມ ເຮັດບໍ່ໄດ້ ເຮັດບຸນບໍ່ໄດ້. ຄັນໝູ່ຊວນໄປງານອື່ນໆ ມ່ວນແບບຊາວໂລກ ເຖິງໃສເຖິງກັນ ສາມຄືນບໍ່ນອນກໍໄດ້ ມ່ວນ. ຄັນໝູ່ວ່າ ຄັນແມ່ອອກບຸບຜາໄປສອນ ໄປທອດກະຖິນວັດຈອມທອງ ໂອ້ຍ ຂ້ອຍລະຄານະ ເຮືອນກໍບໍ່ທັນໄດ້ມ້ຽນ ຂ້ອຍລະເຈັບຫຼັງ ຂ້ອຍໄປແຫ່ນຳບໍ່ໄດ້ ຊັ້ນນະ. ລາງເທື່ອກໍແມ່ນສຽວບໍ່ໄດ້ ຂ້ອຍຂໍເຄາະນຳແດ່ ອັນນັ້ນ ໃຈບໍ່ປະສົງ. ຄັນວ່າໃຈປະສົງແລ້ວ ກາງດົງກໍດັນຮອດ, ຄັນວ່າໃຈຂີ້ຄ້ານ ກາງບ້ານກໍວ່າໜາ. ຄັນວ່າບຸນບໍ່ໃຫ້ຍ່ອຍ ໃຫ້ບໍ່ໄດ້ຢອດເດ້. ບຸນບໍ່ຂາດໄດ້ຊ້ອນ ແສນຟັນກໍຫາກໝາຍ. ແມ່ອອກຊິຟັນຄົນມາເຮັດບຸນນີ້ ບຸນບໍ່ຮ່ວມ ຟັນປານໃດກໍໝາຍ. ບຸນບໍ່ໃຫ້ຄານຂຶ້ນກະຕູດລົງ ຄານຂຶ້ນກະຕູດລົງ. ພວກບໍ່ມີບຸນບໍ່ຖ້າປານນັ້ນ ໄປເດີໄປ, ບໍ່ຖ້າເຫຼົ້າໄດ້ຍິນຂ່າວກໍໄປໂລດ. ອັນນີ້ເຮົາວັດແທກກັນຢູ່ທີ່ບຸນເນາະ. ມື້ນີ້ອາດຕະມາໄດ້ເວົ້າເລື່ອງຜ້າກະຖິນ, ເລື່ອງການເຮັດກະຖິນ, ເລື່ອງຮູບສັດຕ່າງໆ. ເພື່ອເປັນການຕຽມກະຖິນໃຫ້ແກ່ພໍ່ແມ່ອອກ. ສຳລັບມື້ອື່ນຈະໄດ້ເທດເລື່ອງອານິສົງຂອງກະຖິນ ກໍຈະສັ້ນແດ່ມື້ອື່ນ ເພາະວ່າເຮົາແຫ່ກະຖິນເນາະ. ເອົາ ສຳລັບມື້ນີ້ກໍເຫັນສົມຄວນແກ່ເວລາ ຂໍອະນຸໂມທະນາສາທຸນຳສັດທາພວກຕົນຍາດໂຍມທຸກທ່ານ ເຈົ້າພາບເຈົ້າສັດທາ ແລະ ທຸກທ່ານທີ່ມາໂມທະນາ. ຂໍໃຫ້ໄດ້ບຸນກຸສົນອັນຫຼາຍ ຄຸນສິນ ຄຸນທຳ ຄຸນບາລະມີ ບາລະມີ 30 ທັດທີ່ເພິ່ນໄດ້ສູດເທດສາທະຍາຍໄປແລ້ວນັ້ນ ຈົ່ງປົກເກົ້າງອມຂະໝອມຍາດໂຍມ ໃຫ້ມີຄວາມຮົ່ມເຢັນຜາສຸກ ຈະເລີນຮຸ່ງເຮືອງ ຈະເລີນທາງດ້ານການງານ ການເງິນ ການກຸສົນ ໃຫ້ສຳເລັດດັ່ງຄຳມັກຄຳ